ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນຂອງບ້ານ ໂດຍການເປັນປະທານຂອງທ່ານ ວົງໄຊ ຍົມມະລາ ເລຂາພັກບ້ານ. ເຂົ້າຮ່ວມພິທີໂດຍທ່ານ ບຸນສີ ທອງສະໄຫວ ປະທານຄະນະກຳມະການປົກຄອງເມືອງຜາອຸດົມ, ທ່ານ ບຸນເລື່ອນ ສິດຊົມພູ ປະທານແນວລາວສ້າງຊາດເມືອງ, ມີອົງການຈັດຕັ້ງບ້ານ, ເຖົ້າແກ່ແນວໂຮມ, ເຈົ້າກົກເຈົ້າເຫຼົ່າ, ພາກສ່ວນກ່ຽວຂ້ອງ, ແຂກເຊີນ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີ ທ່ານນາງ ຈັນທອນ ພອນສະລິ ໄດ້ເລົ່າປະຫວັດຄວາມເປັນມາຂອງງານບຸນເຕັດນຶ້ມ ຫຼື ບຸນເກລິ. ທຸກໆປີຈະຈັດງານບຸນໃນຊ່ວງເດືອນຈຽງ, ເດືອນຍີ່ ແມ່ນບຸນປົດປີເກົ່າເຂົ້າຕ້ອນຮັບປີໃໝ່, ເຊິ່ງຮູດເຂົ້າໄຮ່, ກ່ຽວເຂົ້ານາແລ້ວ ຈຶ່ງໄປຂຸດເຜືອກຂຸດມັນ, ເກັບໝາກແຕງ, ໝາກເຕົ້າ ເອົາມາເຕົ້າໂຮມກັນ ເພື່ອປັນກັນກິນຢູ່ບ້ານ, ເຮັດຕາມຮີດ 12 ຄອງ 14 ປະເພນີລາວບັນດາເຜົ່າ ແມ່ນອັນໜຶ່ງທີ່ດຳລົງຊີວິດແບບປະຖົມປະຖານ. ໃນເມື່ອເຮັດໄຮ່ເຮັດນາແລ້ວ, ເກັບກູ້ເຄື່ອງໄຮ່ແລ້ວ ຈຶ່ງພາກັນມາຕົ້ມໄກ່ຕົ້ມໄຂ່, ໜຶ້ງເຂົ້າກ່ຳ ໄລ່ມື້ໄລ່ວັນ. ມື້ສັນວັນດີແລ້ວ ເອົາພໍ່ເຮືອນແມ່ເຮືອນ, ເຈົ້າກົກເຈົ້າເຫຼົ່າ ໄປເອີ້ນຂວັນລູກຫຼານ ຢູ່ກາງໄຮ່ກາງນາ ມາສູ່ຂວັນຢູ່ເຮືອນ, ມາເຮັດບຸນເຕັດນຶ້ມ ຫຼື ບຸນເກລິ. ແລ້ວຄ້ຳບ້ານຄ້ຳເຮືອນ ເພື່ອເຕົ້າໂຮມປະຊາຊົນຢູ່ພາຍໃນບ້ານມາພ້ອມໜ້າພ້ອມຕາກັນ, ສະຫຼຸບກິນເຜືອກກິນມັນ ເພື່ອແປງຜີບ້ານຜີເຮືອນຂອງເຜົ່າກຶມມຸເປັນທີ່ຮຽບຮ້ອຍ. ບ້ານສົມສະຫວ່າງມີພົນລະເມືອງທັງໝົດ 1,484 ຄົນ, ຍິງ 756 ຄົນ, ມີ 248 ຫຼັງຄາເຮືອນ, 357 ຄອບຄົວ, ເຊິ່ງປະກອບມີເກົ້າຊົນເຜົ່າຢູ່ຮ່ວມກັນ. ການດຳລົງຊີວິດແມ່ນມີຄວາມແຕກຕ່າງກັນ, ອາຊີບຕົ້ນຕໍແມ່ນປູກຝັງລ້ຽງສັດ ແລະ ຄ້າຂາຍເປັນອາຊີບສຳຮອງ, ມີຍອດສະເລ່ຍລາຍຮັບລາຍຈ່າຍ 15 ລ້ານກີບຕໍ່ຄົນຕໍ່ປີ. ຮີດຄອງປະເພນີຄວາມເຊື່ອ ແລະ ວັດທະນະທຳສັງຄົມຂອງຊົນເຜົ່າກຶມມຸ ແມ່ນນັບຖືບັນພະບຸລຸດ ຫຼື ສາສະໜາຜີຂອງຕົນຕະຫຼອດມາ. ຢູ່ໃນເຮືອນຈະມີຮ້ານຜີທີ່ເຄີຍເອີ້ນວ່າ ຫິ້ງຜີພໍ່ຜີແມ່, ຜີລຸງປ້າ, ຜີປູ່ຍ່າ, ຜີຕາຍາຍ. ນອກນັ້ນຍັງນັບຖືຜີບ້ານ, ຜີເມືອງ, ຜີປ່າ, ຜີແຖນ. ການສືບເຊື້ອເລືອດເງົາເຊື້ອສາຍວົງຕະກຸນຂອງເຜົ່າກຶມມຸ ແມ່ນສືບທອດຕະກຸນຂອງພໍ່. ເມື່ອມີລູກຍິງ, ລູກຊາຍ, ຖ້າລູກຍິງແຕ່ງດອງແລ້ວ ຕ້ອງໄປຢູ່ນຳຄອບຄົວພໍ່ປູ່ແມ່ຍ່າ, ລູກຊາຍຕ້ອງຢູ່ນຳພໍ່ແມ່ຈຳຜີເຮືອນ, ສືບທອດພໍ່. ແຕ່ຖ້າຫາກຄອບຄົວຝ່າຍຍິງຫາກມີຄວາມຫຍຸ້ງຍາກຫຼາຍ, ທາງຜູ້ຊາຍຈະຕ້ອງເປັນເຂີຍສູ່, ຊື້ລູກເຂີຍເປັນລູກ ເພື່ອຈ້ຳຜີພໍ່ແມ່ຢູ່ເຮືອນຕະຫຼອດຊີວິດກໍໄດ້. ມີສິລະປະວັນນະຄະດີຫຼາຍຊະນິດ ເປັນຕົ້ນແມ່ນ ເຕີມ, ເປົ່າແຄນ, ເປົ່າປີ່, ເປົ່າຄຸຍ, ເປົ່າຕະລາຫູ ແລະ ອື່ນໆ. ມີເຄື່ອງດົນຕີປະດິດຈາກໄມ້ເຮ້ຍຕ່າງໆ. ນອກນີ້ຍັງມີນິທານພື້ນເມືອງ, ຄຳຜະຫຍາ ແລະ ສະບັບຟ້ອນປະຈຳເຜົ່າ, ຄຶກຄື້ນ, ຟ້ອນດາບ, ຟ້ອນເຊິ່ງ, ຟ້ອນທັງບັງ, ຕ່ອຍໄມ້ຄອມແຄບ, ໄມ້ຕາວດາວ. ເຜົ່າກຶມມຸມີເຄື່ອງນຸ່ງປະຈຳເຜົ່າ ເຊິ່ງເປັນເອກະລັກ ຕ່ຳດ້ວຍຝ້າຍ, ຍ້ອມດ້ວຍນ້ຳນິນ, ປະດັບປະດາຕາມແຕ່ລະປະເພດ. ໃນປັດຈຸບັນ ການນຸ່ງຖືບາງແສງຈະປາກົດ ນະຄອນຫຼວງວຽງຈັນ ໄດ້ຜ່ານທິດທາງແຜນການປີ 2026 ຕໍ່ກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງຈັນທະບູລີຄັ້ງທີ 5 ສະໄໝທີ 8 ເຊິ່ງຈັດຂຶ້ນໃນເມື່ອບໍ່ດົນຜ່ານມານີ້ວ່າ ໃນທິດທາງແຜນການປີ 2026 ຄະນະບໍລິຫານງານພັກເມືອງຈັນທະບູລີ ຈະສືບຕໍ່ນຳພາຊີ້ນຳວຽກງານຮອບດ້ານເຊັ່ນ ສືບຕໍ່ຜັນຂະຫຍາຍເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງຈັນທະບູລີ ກໍຄືການຈັດຕັ້ງຜັນຂະຫຍາຍຫົກເປົ້າໝາຍ, 21 ແຜນວຽກຈຸດສຸມ, 110 ຄາດໝາຍ ແລະ 98 ໂຄງການ ທີ່ສະໜັບສະໜູນເປົ້າໝາຍຂອງເມືອງວາງອອກ ໃຫ້ບັນດາຮາກຖານພັກ, ໜ່ວຍພັກ ກໍຄືສະມາຊິກພັກ, ພະນັກງານ ແລະ ປະຊາຊົນທົ່ວເມືອງ ໄດ້ຮັບຮູ້ເຊື່ອມຊຶມ ແລະ ພ້ອມກັນປະຕິບັດໃຫ້ສຳເລັດຕາມຄາດໝາຍ, ສືບຕໍ່ຊຸກຍູ້ຄະນະພັກຮາກຖານ, ໜ່ວຍພັກຮາກຖານ ເອົາໃຈໃສ່ເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ໄດ້ 90 ສ່ວນຮ້ອຍຂຶ້ນໄປ. ພ້ອມນີ້ກໍຈະສືບຕໍ່ຊຸກຍູ້ປະຊາຊົນໃຫ້ປະກອບສ່ວນພັດທະນາພື້ນຖານໂຄງລ່າງ ເສັ້ນທາງຮ່ອມໃຫ້ຫຼາຍຂຶ້ນ, ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງລົງຈັດສັນ ແລະ ແກ້ໄຂຄວາມບໍ່ເປັນລະບຽບຮຽບຮ້ອຍຢູ່ຕາມຖະໜົນສາຍຫຼັກໃຫ້ເຂົ້າສູ່ລະບົບ, ສືບຕໍ່ປ້ອງກັນຄວາມສະຫງົບຮອບດ້ານໃນວັນສຳຄັນຂອງຊາດຂອງພັກ, ເກັບ ກຳສະພາບກົດການຫຍໍ້ທໍ້ຕ່າງໆ, ຈັດຕັ້ງປະຕິບັດວາລະແຫ່ງຊາດ, ຕິດຕາມການເຄື່ອນໄຫວບັນດາເປົ້າໝາຍຄ້າຂາຍ ແລະ ເສບຢາເສບຕິດ ທີ່ຂຶ້ນບັນຊີໃນໄລຍະຜ່ານມາຢ່າງໃກ້ຊິດ, ສືບຕໍ່ປະສານສົມທົບກັບຄະນະຮັບຜິດຊອບສ້າງຕັ້ງຕາແສງຂັ້ນນະຄອນຫຼວງວຽງຈັນ, ພ້ອມທັງລໍຖ້າທິດຊີ້ນຳກ່ຽວກັບການຮັບຮອງ ແລະ ປະກາດການສ້າງຕັ້ງຕາແສງຂອງເມືອງຈັນທະບູລີ. ນອກຈາກນີ້ກໍຈະຊຸກຍູ້ສົ່ງເສີມຫົວໜ່ວຍທຸລະກິດຂະໜາດກາງ, ຂະໜາດນ້ອຍ ໃຫ້ມີການຂະຫຍາຍຕົວຕໍ່ເນື່ອງ, ຕິດຕາມກວດກາການຄຸ້ມຄອງຄຸນນະພາບສິນຄ້າ, ລາຄາສິນຄ້າ, ບັນດາຕະຫຼາດພາຍໃນເມືອງ ໃຫ້ຢູ່ໃນເກນຂັ້ນເທິງກຳນົດ, ສືບຕໍ່ສົ່ງເສີມຜະລິດຕະພັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ໜຶ່ງເມືອງບໍ່ໃຫ້ຫຼຸດຫ້າຜະລິດຕະພັນ ຕາມທິດຂອງນະຄອນຫຼວງວຽງຈັນ, ພ້ອມກັນສົ່ງເສີມການແຂ່ງຂັນການສ້າງມູນຄ່າເພີ່ມຂອງສິນຄ້າ ເພື່ອຈັດລະດັບສິນຄ້າຕາມລຳດັບດາວ ແລະ ສົ່ງເສີມຫົວໜ່ວຍໂອດອບຂອງເມືອງ ໄດ້ເຂົ້າວາງສະແດງສິນຄ້າທັງພາຍໃນ ແລະ ຕ່າງປະເທດ. ພິທີດັ່ງກ່າວໄດ້ມີຂຶ້ນທີ່ໂຮງໝໍແຂວງໄຊສົມບູນ ໂດຍການກ່າວມອບຂອງທ່ານນາງ ພູມາລີ ພົນບຸນ ຮອງອຳນວຍການບໍລິສັດວິສາຫະກິດຫວຍພັດທະນາ ແລະ ກ່າວຮັບໂດຍ ດຣ. ເຕີຍິນ ບ່າວວົງໄຊ ຜູ້ອຳນວຍການໂຮງໝໍແຂວງໄຊສົມບູນ, ເຂົ້າຮ່ວມໂດຍປະລິນຍາເອກ ທອງປະເສີດ ໄຊຍະລາດ ຮອງປະທານຄະນະກຳມະການປົກຄອງແຂວງ, ມີພາກສ່ວນທີ່ກ່ຽວຂ້ອງຂອງແຂວງ ພ້ອມດ້ວຍພະນັກງານແພດໝໍ ແລະ ພະນັກງານຈາກບໍລິສັດເຂົ້າຮ່ວມເປັນສັກຂີພະຍານ. ໂອກາດນີ້ ທ່ານນາງ ພູມາລີ ພົນບຸນ ໄດ້ມີຄຳເຫັນກ່າວມອບວ່າ ການຊ່ວຍເຫຼືອມອບອຸປະກອນການແພດໃນຄັ້ງນີ້ ເພື່ອເປັນການປະກອບສ່ວນອຳນວຍຄວາມສະດວກໃນການປະຕິບັດໜ້າທີ່ວຽກງານຂອງບັນດາພະນັກງານແພດໝໍ ໃນການບໍລິການປິ່ນປົວຄົນເຈັບ ເພື່ອນຳໄປໃຊ້ໃນການຮັກສາ ແລະ ດູແລສຸຂະພາບຂອງປະຊາຊົນ, ເຊິ່ງປະກອບມີ ຕຽງປະສູດ, ຕຽງນອນຄົນເຈັບ, ຊຸດພະຍາບານ, ເສື້ອທ່ານໝໍ, ຊຸດແພດ, ຊຸດຜ່າຕັດນ້ອຍ, ລໍ້ສັກຢາ, ຜ້າປູຕຽງ, ໂຄມໄຟ, ເຄື່ອງວັດແທກຄວາມດັນເລືອດ, ລໍ້ຍູ້ຄົນເຈັບ ແລະ ອຸປະກອນທີ່ຈຳເປັນອື່ນໆອີກຈຳນວນໜຶ່ງ, ລວມມູນຄ່າທັງໝົດ 490 ລ້ານກວ່າກີບ. ໃນໂອກາດນີ້ ປະລິນຍາເອກ ທອງປະເສີດ ໄຊຍະລາດ ໄດ້ກ່າວສະແດງຄວາມຂອບໃຈມາຍັງບໍລິສັດລັດວິສາຫະກິດຫວຍພັດທະນາ ທີ່ໄດ້ປະກອບສ່ວນຊ່ວຍເຫຼືອມອບອຸປະກອນການແພດໃຫ້ແກ່ໂຮງໝໍແຂວງ ແລະ ບັນດາໂຮງໝໍເມືອງຂອງແຂວງໄຊສົມບູນໃນຄັ້ງນີ້, ເຊິ່ງເປັນການປະກອບສ່ວນທີ່ສຳຄັນ ແລະ ສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍ, ການເອົາໃຈໃສ່ປະກອບສ່ວນຕໍ່ວຽກງານສາທາລະນະສຸກ, ເພາະວ່າອຸປະກອນການແພດແມ່ນມີຄວາມຈຳເປັນຢ່າງຍິ່ງໃນການບໍລິການທາງດ້ານການແພດໃຫ້ດີຂຶ້ນ. ພ້ອມນີ້ ທ່ານຍັງໄດ້ເນັ້ນໜັກໃຫ້ພະນັກງານແພດໝໍ ຈົ່ງພ້ອມກັນນຳໃຊ້ອຸປະກອນດັ່ງກ່າວໃຫ້ເກີດປະໂຫຍດສູງສຸດ, ກໍຄືນຳໃຊ້ເຂົ້າໃນການບໍລິການປິ່ນປົວ ແລະ ດູແລສຸຂະພາບຂອງຄົນເຈັບຢ່າງມີປະສິດທິພາບ. ໃນພິທີຍັງໄດ້ມອບໃບກຽດຕິຄຸນໃຫ້ແກ່ບໍລິສັດລັດວິສາຫະກິດຫວຍພັດທະນາ ແລະ ຕາງໜ້າບໍລິສັດອະນຸສິດຂົນສົ່ງ ທີ່ໄດ້ປະກອບສ່ວນບໍລິການຂົນສົ່ງອຸປະກອນດັ່ງກ່າວ ມາມອບໃຫ້ແກ່ໂຮງໝໍແຂວງໄຊສົມບູນ. ເນື່ອງໃນໂອກາດນີ້ ທ່ານນາງ ພູມາລີ ພົນບຸນ ພ້ອມດ້ວຍຄະນະ ຍັງໄດ້ພ້ອມກັນທ່ຽວຊົມໂຮງໝໍແຂວງໄຊສົມບູນຕື່ມອີກ. ແຫ່ສະຫຼອງພະໄຕປິດົກລາວ ຈັດຂຶ້ນໃນຕອນແລງຂອງວັນທີ 26 ມັງກອນ 2026 ໂດຍໄດ້ມີການຕັ້ງຂະບວນລົດແຫ່ແຕ່ສວນສາທາລະນະເຈົ້າຟ້າງຸ່ມໄປຫາຫໍຄຳ ແລະ ໄປສົມທົບກັບຂະບວນໃຫຍ່ແຕ່ປະຕູໄຊ ຍ່າງໄປຫາພະທາດຫຼວງວຽງຈັນ, ນຳໜ້າຂະບວນໂດຍລາຊະລົດພະພຸດທະຮູບ, ພະໄຕປິດົກ ແລະ ຂະບວນຍ່າງຂອງພະເຖລານຸເຖລະ, ເຊິ່ງນຳພາໂດຍພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍຮອງປະທານຄະນະບໍລິຫານງານສູນກາງ ແລະ ພະສົງສາມະເນນ, ຕະຫຼອດຮອດຂະບວນກ້ອນກຳລັງຈາກນັກຮຽນເຍົາວະຊົນ, ຂະບວນສິລະປະຊຸດຊົນເຜົ່າ, ຂະບວນການນຳພັກລັດ, ເຂົ້າຮ່ວມໂດຍທ່ານ ອາດສະພັງທອງ ສີພັນດອນ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຊາວພຸດເຂົ້າຮ່ວມຢ່າງເປັນຂະບວນການຕະຫຼອດເສັ້ນທາງ ຈົນກ້າວສູ່ພິທີເປີດງານ ຢູ່ທີ່ລານດ້ານໜ້າຮູບປັ້ນເຈົ້າໄຊຍະເສດຖາທິລາດ ເດີ່ນພະທາດຫຼວງ. ໃນພິທີໄດ້ຮັບຟັງຜົນສຳເລັດຂອງການຈັດພິມພະໄຕປິດົກລາວ, ການຈັດງານສະເຫຼີມສະຫຼອງ ແລະ ໃນໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ໃນນາມຕາງໜ້າການນຳພັກລັດ ກໍໄດ້ກ່າວມີຄຳເຫັນວ່າ ພະໄຕປິດົກແມ່ນພະຄຳພີສັກສິດ ແລະ ເປັນຄຳພີສູງສຸດໃນທາງພະພຸດທະສາສະໜາ ທີ່ໄດ້ບັນຈຸຫຼັກທຳຄຳສອນອັນບໍລິສຸດຜຸດຜ່ອງຂອງພະພຸດທະເຈົ້າ, ເຊິ່ງປະກອບດ້ວຍພະວິໄນປິດົກ 21,000 ພະທຳມະຂັນ, ພະສຸດຕັນຕະປິດົກ 21,000 ພະທຳມະຂັນ ແລະ ພະອະພິທຳປິດົກ 42,000 ພະທຳມະຂັນ, ລວມທັງໝົດເປັນ 84,000 ພະທຳມະຂັນ. ເນື້ອໃນໃຈຄວາມຂອງພະໄຕປິດົກ ສະຫຼຸບໃຈຄວາມເຂົ້າມີສາມຢ່າງຄື ບໍ່ປະພຶດຄວາມອະກຸສົນ ຫຼື ລະຄວາມຊົ່ວທັງປວງ, ສ້າງສົມແຕ່ກຸສົນ, ສ້າງຄຸນງາມຄວາມດີ, ເສີມສ້າງຈິດໃຈຂອງຕົນໃຫ້ບໍລິສຸດສະອາດຢູ່ສະເໝີ. ພະໄຕປິດົກແມ່ນຄັງສະສົມຄວາມຮູ້ດ້ານຕ່າງໆທາງພະພຸດທະສາສະໜາ. ສະນັ້ນ ໃນສະຕະວັດທີ 14 ເຈົ້າຟ້າງຸ່ມມະຫາລາຊາວິລະກະສັດ ຜູ້ທ້ອນໂຮມປະເທດລາວລ້ານຊ້າງເປັນເອກະພາບ ໄດ້ນຳເອົາພະພຸດທະສາສະໜາ ແລະ ພະໄຕປິດົກຈາກຕ່າງປະເທດມາສູ່ປະເທດລາວລ້ານຊ້າງ. ຈາກນັ້ນ ຫຼັກຄຳສອນທາງພຸດທະສາສະໜາໄດ້ມີບົດບາດສຳຄັນໃນການສຶກສາອົບຮົມປະຊາຊົນລາວບັນດາເຜົ່າ ໃຫ້ຕັ້ງຢູ່ໃນສິນ ກິນໃນທຳ ແລະ ກາຍເປັນສະຖາບັນທີ່ດຳລົງຄົງໄວ້ ເຊິ່ງວັດທະນະທຳຮີດຄອງປະເພນີ ອັນເປັນເອກະລັກຂອງລາວເຮົາຈົນເຖິງທຸກວັນນີ້. ເຊິ່ງຫຼາຍປະເທດໃນໂລກທີ່ນັບຖືພຸດທະສາສະໜານິກາຍເຖວະລາດ ໄດ້ມີພະໄຕປິດົກເປັນຂອງຕົນເອງ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວເຮົາ, ປະຊາຊົນລາວບັນດາເຜົ່າສ່ວນຫຼວງຫຼາຍແມ່ນນັບຖືພະພຸດທະສາສະໜາມາແຕ່ດົນນານ. ພະສົງສາມະເນນໄດ້ເຄີຍມີບົດບາດໃນການນຳເອົາຫຼັກສິນທຳຄຳສອນຂອງພະພຸດທະເຈົ້າ ສົມທົບແໜ້ນກັບແນວທາງນະໂຍບາຍຂອງພັກລັດ ໄປເທດສະໜາເຜີຍແຜ່ສຶກສາອົບຮົມປະຊາຊົນບັນດາເຜົ່າ ໃຫ້ມີຄວາມສາມັກຄີ ເອື້ອເຟື້ອເຜື່ອແຜ່ຊ່ວຍເຫຼືອເຊິ່ງກັນແລະກັນ, ໃຫ້ມີນ້ຳໃຈຮັກຫອມປະເທດຊາດ, ຮັກບັນພະບຸລຸດ, ຮັກພະພຸດທະສາສະໜາທີ່ແທ້ຈິງ, ເພື່ອໃຫ້ພະສົງສາມະເນນ, ບັນດາຊາວພຸດລາວ ແລະ ຜູ້ມີຄວາມສົນໃຈໄດ້ຄົ້ນຄວ້າສຶກສາຫຼັກທຳຄຳສັ່ງສອນທີ່ແທ້ຈິງຂອງພະພຸດທະເຈົ້າ ໃຫ້ເຂົ້າໃຈໄດ້ຢ່າງເລິກເຊິ່ງ, ເພື່ອນຳເອົາຄຳສັ່ງສອນໄປຈັດຕັ້ງປະຕິບັດໃຫ້ເກີດປະໂຫຍດແກ່ຕົນເອງ ແລະ ສັງຄົມ, ກໍຄືປະເທດຊາດ. ຂ້າພະເຈົ້າຈຶ່ງອະນຸໂມທະນາເປັນຢ່າງຍິ່ງທີ່ຄະນະສົງລາວໄດ້ພ້ອມພຽງກັນຊຳລະກວດແກ້ໃຫ້ສົມບູນທີ່ສຸດ ແລະ ນຳໄປເຜີຍແຜ່ໃຫ້ກວ້າງຂວາງ ເພື່ອເຮັດໃຫ້ພະພຸດທະສາສະໜາຈີລັງຢັ້ງຢືນ ແລະ ຄຽງຄູ່ກັບຊາດລາວຕະຫຼອດໄປ. ຈາກນັ້ນ ພະອາຈານໃຫຍ່ມະຫາເວດ ມະເສໄນ ກໍໄດ້ເມດຕາກ່າວເປີດງານສະຫຼອງພະໄຕປິດົກລາວ ພ້ອມທັງມີຄຳເຫັນວ່າ ພະໄຕປິດົກແມ່ນຄຳພີທີ່ຊົງຄຸນຄ່າ ແລະ ສຳຄັນທີ່ສຸດໃນທາງພຸດທະສາສະໜາກວ່າ 2000 ປາຍປີ. ໃນນັ້ນບັນຈຸຄຳສອນຂອງພະສຳມາສຳພຸດທະເຈົ້າ ເບື້ອງຕົ້ນເອີ້ນວ່າ ພະທຳວິໄນ ທີ່ພະພຸດທະເຈົ້າຕັດສະເທດສະໜາບັນຍັດແກ່ຄົນ ແລະ ເທວະດາທັງຫຼາຍ ຕັ້ງແຕ່ຊົງຕັດສະຮູ້ມາຈົນເຖິງປະລິນິບພານ. ໃນນາມປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຕາງໜ້າພຸດທະສາສະນິກະຊົນລາວໃນທົ່ວປະເທດ ແລະ ໃນນາມສ່ວນຕົວ ຂໍສະແດງຄວາມຊື່ນຊົມຄະນະຈັດທຳພະໄຕປິດົກສະບັບນີ້ ທີ່ມີຄວາມບາກບັ່ນ ອຸດສາຫາພະຍາຍາມ ເສຍສະຫຼະເຫື່ອແຮງ ແລະ ສະຕິປັນຍາອັນສູງສົ່ງເຂົ້າໃນວຽກງານຄັ້ງນີ້ອອກມາໄດ້ຢ່າງໜ້າພາກພູມໃຈ. ຂໍອະນຸໂມທະນາພຸດທະສາສະນິກະຊົນ, ໂດຍສະເພາະການຈັດຕັ້ງພັກລັດທີ່ໃຫ້ການອຸປະຖຳ ແລະ ຄອຍອຳນວຍຄວາມສະດວກທຸກປະການ. ຫວັງຢ່າງຍິ່ງວ່າການຈັດພິມພະໄຕປິດົກສະບັບພາສາລາວໃນຄັ້ງນີ້ ຈະເປັນການເປີດສັກກະລາດໃໝ່ໃຫ້ແກ່ການຈັດຕັ້ງພັກລັດ ແລະ ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ກໍຄືພຸດທະສາສະນິກະຊົນລາວບັນດາເຜົ່າ ໃນການເອກອ້າງທະນົງໃຈຕໍ່ຊາວໂລກ ແລະ ເພື່ອຄວາມຈະເລີນຮຸ່ງເຮືອງຂອງພະພຸດທະສາສະໜາໃນດິນແດນສາທາລະນະລັດປະຊາທິປະໄຕປະຊາຊົນລາວສືບຕໍ່ໄປ. ໂດຍການສະເຫຼີມສະຫຼອງປຶ້ມພະໄຕປິດົກລາວຄັ້ງນີ້ ແມ່ນມີຫຼາກຫຼາຍກິດຈະກຳທາງພະພຸດທະສາສະໜາ, ໂດຍສະເພາະພິທີສູດພະໄຕປິດົກ, ຍົກຍອດສໍຟ້າໃສ່ອາຄານປະທານສົງ, ພິທີເຖລາພິເສກຫົດສົງ ແລະ ອື່ນໆ, ສືບຕໍ່ຈົນໄປເຖິງວັນທີ 31 ມັງກອນຈຶ່ງຈະສຳເລັດ. 2026. ໃນວັນທີ 26 ມັງກອນ 2026 ຢູ່ທີ່ວັດປ່າສິລິໄຕຍາລາມ, ບ້ານລະຍາວກາງ, ລະຍາວໃຕ້, ເມືອງສາມັກຄີໄຊ, ແຂວງອັດຕະປື, ໄດ້ມີພິທີເປີດງານບຸນປະຕິບັດທຳກຳມະຖານປະຈຳປີ 2025-2026 ຢ່າງເປັນທາງການ. ຝ່າຍພະສົງເຂົ້າຮ່ວມເປັນປະທານໂດຍພະອາຈານໃຫຍ່ ສີສະຫວາດ ເທບວົງສາ, ປະທານອົງການພຸດທະສາສະໜາສຳພັນລາວແຂວງອັດຕະປື. ຝ່າຍຄາລະວາດໂດຍມີທ່ານ ສີໄລ ສີສະແຫວງສຸກ, ຮອງປະທານຄະນະກຳມະການປົກຄອງແຂວງ, ພ້ອມດ້ວຍການນຳຈາກພະແນກການອ້ອມຂ້າງແຂວງ ແລະ ພຸດທະສາສະນິກະຊົນເຂົ້າຮ່ວມ. ໃນພິທີ ພະອາຈານ ພອນສະຫວັນ ມະນີໂທ, ຄະນະປະຈຳອົງການພຸດທະສາສະໜາສຳພັນລາວແຂວງ ໄດ້ຂຶ້ນລາຍງານແຜນການເຄື່ອນໄຫວຂອງງານບຸນປະຕິບັດທຳໃນຄັ້ງນີ້. ຈຸດປະສົງຫຼັກເພື່ອສົ່ງເສີມພະພຸດທະສາສະໜາໃຫ້ມີຄວາມຈະເລີນຮຸ່ງເຮືອງ, ສືບທອດກິດຈະກຳງານບຸນປະຕິບັດທຳຂອງວັດປ່າສິລິໄຕຍາລາມ ທີ່ເຄີຍຈັດຕັ້ງປະຕິບັດມາເປັນປະຈຳທຸກປີ ແລະ ເພື່ອເຕົ້າໂຮມຄວາມສາມັກຄີຂອງພະສົງສາມະເນນ ຕະຫຼອດຮອດພຸດທະສາສະນິກະຊົນບັນດາເຜົ່າ ແລະ ເປັນການຝຶກຝົນອົບຮົມຈິດໃຈໃຫ້ມີຄວາມສະຫງົບ, ມີສະຕິ ແລະ ເກີດປັນຍາ ເພື່ອໃຫ້ຮູ້ເທົ່າທັນສະພາວະທຳ ຫຼື ຄວາມເປັນຈິງຂອງຊີວິດ. ໂອກາດນີ້ ທ່ານ ສີໄລ ສີສະແຫວງສຸກ ກໍໄດ້ຂຶ້ນຜ່ານບົດລາຍງານກະກຽມຄວາມພ້ອມຂອງທາງພາກລັດ ເພື່ອອຳນວຍຄວາມສະດວກໃຫ້ແກ່ງານບຸນໃນຄັ້ງນີ້. ທ່ານໄດ້ເນັ້ນໜັກວ່າ ທາງຄະນະກຳມະການປົກຄອງແຂວງໄດ້ມີການຈັດກຽມພາຫະນະເພື່ອຮັບສົ່ງພະສົງສາມະເນນ ແລະ ຜູ້ມາຮ່ວມງານ, ເລັ່ງວຽກງານໂຄສະນາປະຊາສຳພັນຜ່ານສື່ຕ່າງໆ ເພື່ອໃຫ້ສັງຄົມໄດ້ຮັບຮູ້ຢ່າງກວ້າງຂວາງ. ນອກນັ້ນຍັງໄດ້ຈັດຕັ້ງເວນຍາມ ແລະ ກຽມຄວາມພ້ອມດ້ານການແພດ ເພື່ອຮອງຮັບກໍລະນີສຸກເສີນທາງດ້ານສຸຂະພາບຂອງຜູ້ປະຕິບັດທຳຕະຫຼອດໄລຍະການຈັດງານ. ໃນຕອນທ້າຍຂອງພິທີ, ພະອາຈານໃຫຍ່ ສີສະຫວາດ ເທບວົງສາ ໄດ້ມີສຸນທອນພົດກ່າວເປີດງານຢ່າງເປັນທາງການ. ທ່ານໄດ້ໃຫ້ຄຳໂອວາດອັນຊົງຄຸນຄ່າແກ່ພະສົງສາມະເນນ, ພໍ່ຂາວ ແລະ ແມ່ຂາວ ໃຫ້ມີຄວາມວິລິຍະອຸດສາຫະ, ຕັ້ງໃຈບຳເພັນຕະບະທຳຕາມຫຼັກທຳຄຳສອນຂອງພະພຸດທະເຈົ້າ ເພື່ອຮັກສາໄວ້ເຊິ່ງຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດລາວ. ໃນງານມີຜູ້ເຂົ້າຮ່ວມປະຕິບັດທຳທັງໝົດ 252 ອົງ, ໃນນັ້ນພະສົງ 35 ອົງ, ສາມະເນນ 123 ອົງ. ງານຝຶກອົບຮົມສິນລະທຳກຳມະຖານໃນຄັ້ງນີ້ ຈະດຳເນີນໄປແຕ່ວັນທີ 26 ມັງກອນ ຫາວັນທີ 1 ກຸມພາ 2026 ລວມເປັນເວລາ 7 ວັນຈຶ່ງຈະສິ້ນສຸດລົງ. ພິທີຈັດຂຶ້ນວັນທີ 23 ມັງກອນ 2026 ເຂົ້າຮ່ວມໂດຍທ່ານ ຄຳພັນ ບຸນພາຄົມ ຮອງລັດຖະມົນຕີກະຊວງຍຸຕິທຳ, ມີຫ້ອງການ, ບັນດາກົມ, ສູນແກ້ໄຂຂໍ້ຂັດແຍ່ງ, ສະຖາບັນຍຸຕິທຳແຫ່ງຊາດເຂົ້າຮ່ວມ. ທ່ານນາງ ສີສຸດາ ໂສພາວັນດີ ຫົວໜ້າກົມໂຄສະນາເຜີຍແຜ່ກົດໝາຍ ໄດ້ໃຫ້ກຽດຂຶ້ນເຜີຍແຜ່ບົດປາໄສ ເນື່ອງໃນໂອກາດສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ 9 ທັນວາ 2003 ຫາ 9 ທັນວາ 2025 ເຊິ່ງທ່ານໃຫ້ຮູ້ວ່າ ການສໍ້ລາດບັງຫຼວງແມ່ນອາຊະຍາກຳໜຶ່ງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງລັດ, ເອກະຊົນ ແລະ ສັງຄົມ, ເປັນໄພອັນຕະລາຍທີ່ສົ່ງຜົນກະທົບ, ສ້າງຄວາມເສຍຫາຍ ແລະ ກົດໜ່ວງຖ່ວງດຶງຢ່າງຮ້າຍແຮງຕໍ່ການພັດທະນາເສດຖະກິດສັງຄົມຂອງປະເທດຕ່າງໆ, ບໍ່ວ່າຈະແມ່ນປະເທດນ້ອຍ ຫຼື ໃຫຍ່, ປະເທດທຸກຍາກ ຫຼື ຮັ່ງມີ ກໍລ້ວນແຕ່ມີຜົນກະທົບເຊັ່ນດຽວກັນ. ການສໍ້ລາດບັງຫຼວງຍັງເປັນໄພຂົ່ມຂູ່ ແລະ ບັ່ນທອນຕໍ່ສະຖຽນລະພາບທາງການເມືອງ, ປະສິດທິພາບໃນການເຄື່ອນໄຫວ, ຄວາມເຊື່ອໝັ້ນຂອງສັງຄົມຕໍ່ອົງການອຳນາດລັດ, ກໍຄືການຈັດຕັ້ງທຸກຂັ້ນຂອງລັດ, ພາໃຫ້ເກີດມີຄວາມບໍ່ສະຫງົບ, ຄວາມບໍ່ສະເໝີພາບ ແລະ ຄວາມບໍ່ຍຸຕິທຳໃນສັງຄົມ. ການສໍ້ລາດບັງຫຼວງສົ່ງຜົນກະທົບໂດຍກົງຕໍ່ລາຍໄດ້ຂອງຊາດ, ງົບປະມານໃນການພັດທະນາຂອງລັດ, ຕັດຮອນເອົາລາຍຮັບຂອງລວມໝູ່ ກໍຄືຂອງພົນລະເມືອງດ້ວຍຫຼາຍຮູບ, ຫຼາຍວິທີທີ່ເລິກແລບແນບນຽນ, ເຮັດໃຫ້ລັດ, ລວມໝູ່ ແລະ ພົນລະເມືອງເສຍຜົນປະໂຫຍດ ຫຼື ລາຍຮັບຈຳນວນບໍ່ໜ້ອຍ. ພຶດຕິກຳສໍ້ລາດບັງຫຼວງຍັງເປັນການສະແດງອອກຢ່າງເປີດແປນໃນການລະເມີດກົດໝາຍ, ລະບຽບການ, ການຂາດຄຸນນະທຳ, ຂາດຈັນຍາບັນ, ຈັນຍາທຳຂອງພະນັກງານລັດຖະກອນໃນອົງການຈັດຕັ້ງຂອງລັດ ແລະ ເອກະຊົນ, ກໍ່ໃຫ້ເກີດມີກຸ່ມກ້ອນ, ພັກພວກ, ຄອບຄົວ, ຈຸ້ມເຈື້ອ, ຍາດພີ່ນ້ອງຮ່ວມຜົນປະໂຫຍດນຳໄປເຖິງຄວາມບໍ່ເປັນເອກະພາບ, ເກີດມີຂໍ້ຂັດແຍ່ງ, ຄວາມແຕກແຍກ, ເຊິ່ງພຶດຕິກຳຂອງການສໍ້ລາດບັງຫຼວງໄດ້ສະແດງອອກດ້ວຍຫຼາຍຮູບແບບ, ສະຫຼັບຊັບຊ້ອນ, ມີລັກສະນະສັບສົນ, ມີຢູ່ໃນບຸກຄົນ, ກຸ່ມຄົນ ແລະ ກວ້າງອອກສູ່ການຈັດຕັ້ງ, ເຈົ້າໜ້າທີ່ລັດ, ເອກະຊົນ ຫຼື ຜູ້ປະກອບການ. ພ້ອມກັນນັ້ນ, ການເຄື່ອນໄຫວມີລັກສະນະຂ້າມຊາດ ແລະ ອື່ນໆ. ຫຼັງຈາກນັ້ນ, ທ່ານ ບີຫວ່າງ ຈົງເຈີ ຫົວໜ້າກົມກວດກາ ໄດ້ເຜີຍແຜ່ປະຫວັດຄວາມເປັນມາຂອງວັນຕ້ານການສໍ້ລາດບັງຫຼວງສາກົນ, ການເຄື່ອນໄຫວວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໄດ້ຍົກໃຫ້ເຫັນຜົນຮ້າຍແຮງ ແລະ ຄວາມອັນຕະລາຍຂອງການສໍ້ລາດບັງຫຼວງ ແລະ ຄວາມຮູ້ພື້ນຖານຂອງການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຕື່ມອີກ. ໃນໂອກາດດຽວກັນ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການໂອ້ລົມຈາກທ່ານ ຄຳພັນ ບຸນພາຄົມ ຕື່ມອີກ. ງານບຸນໃຫຍ່ຕັ້ງກອງບຸນໃຫ້ແກ່ສົບໄຮ້ຍາດຂາດມິດ ແລະ ຕັ້ງກອງບວດພະອຸທິດບຸນກຸສົນຫາຍາແມ່ສີເມືອງ ທີ່ວັດບ້ານໝາກນາວ ເມືອງປາກງື່ມ ນະຄອນຫຼວງວຽງຈັນ ຈະໄດ້ຈັດຂຶ້ນໃນວັນທີ 21 ຫາ 22 ກຸມພາ 2026 ທີ່ຈະມາເຖິງນີ້. ເຊິ່ງງານດັ່ງກ່າວແມ່ນຈະໄດ້ຕັ້ງກອງບຸນໃຫ້ແກ່ສົບໄຮ້ຍາດ ເຊັ່ນວ່າ ສົບທີ່ເສຍຊີວິດຕາມຖະໜົນຫົນທາງ, ຖືກຄາດຕະກຳ ແລະ ສົບໄຫຼນ້ຳຕ່າງໆ ທີ່ທາງກູ້ໄພຂອງສະມາຄົມອາສາເພື່ອປະຊາຊົນລາວ ໄປຊ່ວຍເກັບກູ້ມາໃນໄລຍະປີ ປີ 2025 ຜ່ານມາ ແລະ ນຳມາຕັ້ງກອງບຸນເພື່ອອຸທິດກຸສົນໃຫ້ກັບສົບໄຮ້ຍາດຂາດມິດດັ່ງກ່າວ, ພ້ອມທັງໃຫ້ມວນຊົນຊາວພຸດໄດ້ຮ່ວມທຳບຸນ ເປັນຕົ້ນແມ່ນການທານໂລງສົບ ແລະ ຜ້າຫໍ່ສົບນຳກູ້ໄພ ເພື່ອໄປຊ່ວຍເຫຼືອເກັບມ້ຽນສົບໄຮ້ຍາດດັ່ງກ່າວ. ເຊິ່ງງານບຸນຄັ້ງນີ້ແມ່ນນຳພາໂດຍພະອາຈານ ບຸດສະດີ ສິລິລາໂພ ຄະນະບໍລິຫານງານສະມາຄົມອາສາເພື່ອປະຊາຊົນລາວ ພ້ອມດ້ວຍອາສາ ແລະ ເຈົ້າສັດທາກອງບຸນ ເຊັ່ນ ກອງທີ 1 ແມ່ນຄອບຄົວແມ່ຕູ້ ຄຳສະຫວັນ ປອງນາທີ, ທ່ານ ລຳພອນ ແພງຄຳພາ, ທ່ານນາງ ລັດສະໝີ ປອງນາທີ ແລະ ຄອບຄົວທ່ານນາງ ສຸພັດຕາ ສີວຽງຄຳ. ສ່ວນກອງບຸນກອງທີ 2 ແມ່ນເຈົ້າພາບໂດຍບໍລິສັດໄທມະນີຂາເຂົ້າຂາອອກແຂວງບໍ່ແກ້ວຈຳກັດ. ປັດຈຸບັນຍັງເຫຼືອເຈົ້າສັດທາອີກຫ້າກອງ, ພ້ອມທັງກອງບວດສອງກອງ ແລະ ກອງຜ້າປ່ານ້ອຍ, ເຊິ່ງທຸກທ່ານສາມາດຮ່ວມທຳບຸນ, ຮ່ວມຈອງເປັນເຈົ້າພາບກອງບຸນ ແລະ ຖວາຍທານໂລງສົບ ພ້ອມກັບຜ້າຂາວໄດ້ຕັ້ງແຕ່ມື້ນີ້ຈົນເຖິງມື້ງານບຸນວັນທີ 22 ກຸມພາ 2026. ສາມາດລົງທະບຽນບໍລິຈາກໂລງສົບຜ້າຂາວ ຫີບສົບລະ 650,000 ກີບ, ຜ້າຂາວ 79,000 ກີບ. ຕິດຕໍ່ຖາມຂໍ້ມູນເພີ່ມຕື່ມໄດ້ທີ່ເບີ 020-5432-3636, 020-5678-1636 ໜ່ວຍກູ້ໄພອາສາເພື່ອປະຊາຊົນລາວ. ຖ້າຫາກທ່ານໃດສະດວກຢາກຈະໄປຮ່ວມງານ ແມ່ນສາມາດເດີນທາງໄປໄດ້ທີ່ວັດບ້ານໝາກນາວ ເມືອງປາກງື່ມ ນະຄອນຫຼວງວຽງຈັນ ໃນວັນທີ 22 ກຸມພາ. ຈະມີພິທີຕັກບາດຢາດນ້ຳຕັ້ງແຕ່ 7 ໂມງເຊົ້າ, ຕໍ່ດ້ວຍຖວາຍກອງອັດຖະ, ແຫ່ນາກ, ບວດພະ ແລະ ແຫ່ກອງຜ້າປ່າສາມັກຄີ ເພື່ອຖວາຍປັດໄຈຮ່ວມທຳບຸນແກ່ສົບໄຮ້ຍາດຂາດມິດ ແລະ ອຸທິດບຸນກຸສົນຫາຍາແມ່ສີເມືອງ. ພິທີໄດ້ຈັດຂຶ້ນໃນວັນທີ 28 ມັງກອນ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິນທອງເພັງ ຮອງເລຂາຄະນະບໍລິຫານງານພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ. ໃນພິທີ ທ່ານນາງ ສຸມາລີ ທຳມະວົງ ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ໃນນັ້ນໄດ້ສຳເລັດການກວດກາປະເມີນຜົນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2025, ໄດ້ນຳພາປັບປຸງການບໍລິຫານຄຸ້ມຄອງເງິນກອງທຶນຊ່ວຍເຫຼືອເຊິ່ງກັນແລະກັນ, ອອກໜັງສືແຈ້ງການເຖິງສະຫະພັນກຳມະບານພະແນກການ, ກຳມະບານຮາກຖານ ກ່ຽວກັບການປັບປຸງການຈັດຕັ້ງ ພາຍຫຼັງການຈັດຕັ້ງພາກລັດກ່ຽວຂ້ອງໄດ້ມີການໂອນໂຮມເຂົ້າກັນ, ອະນຸມັດສ້າງຕັ້ງກຳມະບານຮາກຖານພາກເອກະຊົນສອງພາກສ່ວນ, ຮັບສະມາຊິກກຳມະບານໃໝ່ 42 ສະຫາຍ ແລະ ອື່ນໆ. ຈາກນັ້ນ, ຕາງໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ເລກທີ 31 ທັບ ຄປພ ນວ ລົງວັນທີ 16 ມັງກອນ 2026 ວ່າດ້ວຍການຍົກຍ້າຍສະຫາຍນາງ ສຸມາລີ ທຳມະວົງ ກຳມະການປະຈຳພັກນະຄອນຫຼວງວຽງຈັນ, ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ໄປຮັບໜ້າທີ່ໃໝ່ຢູ່ເມືອງຈັນທະບູລີ ແລະ ຜ່ານມະຕິຂອງຄະນະປະຈຳພັກນະຄອນຫຼວງວຽງຈັນ ລົງວັນທີ 23 ມັງກອນ 2026 ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງສະຫາຍນາງ ໂຄຕາມິນ ພົງຍາຮັກ ຮອງປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ ເປັນປະທານສະຫະພັນກຳມະບານນະຄອນຫຼວງວຽງຈັນ ພ້ອມທັງເປັນເລຂາໜ່ວຍພັກຮາກຖານສະຫະພັນກຳມະບານນະຄອນຫຼວງວຽງຈັນ. ໃນພິທີຍັງໄດ້ມອບມະຕິຕົກລົງ ແລະ ເຊັນບົດບັນທຶກມອບຮັບໜ້າທີ່ປະທານສະຫະພັນກຳມະບານນະຄອນຫຼວງວຽງຈັນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ໂອກາດນີ້ ສະຫາຍ ສິລິລາດ ທົງສິນທອງເພັງ ໄດ້ມີຄຳເຫັນຕໍ່ພິທີວ່າ ການປັບປຸງ ແລະ ຍົກຍ້າຍຄວາມຮັບຜິດຊອບຂອງການນຳຂັ້ນນະຄອນຫຼວງວຽງຈັນໃນຄັ້ງນີ້ ຍ້ອນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກ. ສະນັ້ນ ຮຽກຮ້ອງໃຫ້ພວກສະຫາຍຕ້ອງເອົາໃຈໃສ່ບັນຫາຈຳນວນໜຶ່ງ ເຊັ່ນ ເພີ່ມທະວີເຮັດວຽກງານສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ, ຂະຫຍາຍການຈັດຕັ້ງ ແລະ ສະມາຊິກກຳມະບານໃຫ້ເປັນລະບົບທີ່ເຂັ້ມແຂງ, ເປັນເຈົ້າການໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານຕາມກົດໝາຍ, ເປັນເຈົ້າການຈັດຕັ້ງປະຕິບັດການປະເມີນຜົນເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ຂອງສະຫະພັນກຳມະບານລາວ ຢູ່ບັນດາສະຫະພັນກຳມະບານພະແນກການເມືອງ ແລະ ກຳມະບານຮາກຖານ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ທ່ານ ອະນຸພາບ ຕຸນາລົມ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ກ່ຽວກັບທິດທາງລວມ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ ໃນການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ. ໃນນັ້ນ ສຳລັບຄາດໝາຍສູ້ຊົນ ແມ່ນມີ 12 ຄາດໝາຍຄື: 1. ຍົກສູງບົດບາດການນຳພາຂອງພັກໃນທຸກຂົງເຂດວຽກງານ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ໄດ້ 80% ຂອງຈຳນວນໜ່ວຍ ພັກທັງໝົດ, ຂະຫຍາຍສະມາຊິກພັກບໍ່ໃຫ້ຫຼຸດ 5000 ສະຫາຍ. ສອງ, ເອົາໃຈໃສ່ຕິດຕາມກວດກາ ແລະ ແກ້ໄຂການສໍ້ລາດບັງຫຼວງ, ໃຫ້ສະມາຊິກພັກໄດ້ແຈ້ງປະຫວັດຊັບສິນ 100%, ແກ້ໄຂຜົນກວດກາກວດສອບໃຫ້ໄດ້ 70% ຂຶ້ນໄປ. ສາມ, ຮັບປະກັນຄວາມສະຫງົບປອດໄພທົ່ວປວງຊົນ, ຄວາມເປັນລະບຽບຮຽບຮ້ອຍຕາມຊາຍແດນ, ຫຼຸດຜ່ອນບັນດາປາກົດການຫຍໍ້ທໍ້ຕ່າງໆ ເປັນຕົ້ນ ການປຸ້ນຈີ້ຊິງຊັບ, ອຸບັດຕິເຫດ, ອັກຄີໄພ, ການຄາດຕະກຳ, ບັນຫາຢາເສບຕິດ ແລະ ອື່ນໆ. ຮັບປະກັນການສ້າງກຳລັງກອງຫຼອນ ປກສ ຕາແສງ ແລະ ບ້ານໃຫ້ໜັກແໜ້ນເຂັ້ມແຂງ. ສີ່, ອັດຕາການຂະຫຍາຍຕົວຂອງເສດຖະກິດສະເລ່ຍບໍ່ໃຫ້ຫຼຸດ 8% ຕໍ່ປີ, ລວມຍອດຜະລິດຕະພັນພາຍໃນຮອດປີ 2030 ໃຫ້ບັນລຸ 1.5 ແສນຕື້ກີບ, ສະເລ່ຍຕໍ່ຫົວຄົນໃຫ້ບັນລຸ 134 ລ້ານກວ່າກີບ. ໃນນັ້ນ, ຂະແໜງກະສິກຳກວມເອົາ 11.5% ຂອງລວມຍອດຜະລິດຕະພັນພາຍໃນ GDP, ອຸດສາຫະກຳກວມເອົາ 47.3% ຂອງ GDP ແລະ ການບໍລິການກວມເອົາ 41% ຂອງ GDP. ຫ້າ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແກ້ໄຂໜີ້ສິນປີ 2015 ຄືນຫຼັງໃຫ້ສຳເລັດ ແລະ ໜີ້ສິນປີ 2016 ຫາ 2025 ໃຫ້ໄດ້ໂດຍພື້ນຖານ, ບົນພື້ນຖານລັດຖະບັນຍັດວ່າດ້ວຍນະຄອນຫຼວງວຽງຈັນ ແລະ ຄ່າບໍລິການຕົວເມືອງ. ຫົກ, ສ້າງແຜນພັດທະນາກວມລວມສະບັບ 4, ປັບປຸງລະບົບພື້ນຖານໂຄງລ່າງ, ລຶບລ້າງເສັ້ນທາງປູດ້ວຍດິນແດງໃນເທດສະບານນະຄອນຫຼວງວຽງຈັນ, ເທດສະບານເມືອງ ແລະ ຕາແສງ, ມີລະບົບໄຟຟ້າແສງສະຫວ່າງ ແລະ ນ້ຳປະປາຊົມໃຊ້ຢ່າງພຽງພໍ, ແກ້ໄຂບັນຫາຄວາມບໍ່ສະອາດໃນເທດສະບານນະຄອນຫຼວງ, ເມືອງ ແລະ ຕາແສງ. ເຈັດ, ສົມທົບກັບບັນດາວິທະຍາໄລເຕັກນິກເພື່ອສ້າງຫ້ອງຮຽນສາມັນວິຊາຊີບແບບຄູ່ຂະໜານໃນຊັ້ນມັດທະຍົມຕອນປາຍໃຫ້ໄດ້ 10 ແຫ່ງ, ພົນລະເມືອງໃນເກນອາຍຸໄດ້ຮຽນຈົບຊັ້ນມັດທະຍົມຕອນປາຍ, ຈົບການສຶກສາພາກບັງຄັບ, ໄດ້ຮຽນພາສາສາກົນຢ່າງໜ້ອຍໜຶ່ງພາສາ ແລະ ຮຽນຮູ້ປັນຍາປະດິດ AI. ແປດ, ໂຮງໝໍເມືອງທຸກແຫ່ງຕ້ອງບັນລຸການປະຕິບັດນະໂຍບາຍ 5 ດີ 1 ພໍໃຈ, ພົນລະເມືອງມີອາຍຸຍືນສະເລ່ຍ 76 ປີ. ເກົ້າ, ຄຸ້ມຄອງອາຊີບທີ່ສະຫງວນໃຫ້ຄົນລາວ ແລະ ການນຳເຂົ້າແຮງງານຕ່າງປະເທດໃຫ້ໄດ້ຕາມກົດໝາຍ, ຮ່ວມມືກັບພາກເອກະຊົນພາຍໃນ ແລະ ຕ່າງປະເທດ, ຂະຫຍາຍໂຮງຮຽນວິຊາຊີບໃຫ້ໄດ້ສອງຫາສາມແຫ່ງ. 10, ປັບຂຶ້ນບັນຊີມໍລະດົກໂລກທ້ອງຖິ່ນໃຫ້ໄດ້ຫ້າແຫ່ງ, ພັດທະນາອຸດສາຫະກຳທ່ອງທ່ຽວໃຫ້ໄດ້ມາດຕະຖານແຫ່ງຊາດ, ສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ໄດ້ 15 ລ້ານເທື່ອຄົນ. 11, ສຸມໃສ່ກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ສຳເລັດ 100% ຂອງຈຳນວນຄອບຄົວທີ່ຍັງເຫຼືອ, ຕິດພັນກັບການສ້າງຕົວແບບການພັດທະນາຊົນນະບົດໃໝ່ໃຫ້ໄດ້ສາມຫາຫ້າບ້ານ. 12, ປັບປຸງແບບແຜນວິທີເຮັດວຽກ ແລະ ແບ່ງຂັ້ນຄຸ້ມຄອງລະຫວ່າງນະຄອນຫຼວງວຽງຈັນ ແລະ ບັນດາເມືອງ, ລະຫວ່າງບັນດາເມືອງ ແລະ ຕາແສງໃຫ້ຊັດເຈນ, ຮັບປະກັນຄວາມສັກສິດຂອງກົດໝາຍ, ການດຳເນີນຄະດີຕາມຂະບວນຍຸຕິທຳໃຫ້ໄດ້ 85% ຂຶ້ນໄປ, ປິດສຳນວນຄະດີທີ່ສານຕັດສິນໃຊ້ໄດ້ຢ່າງເດັດຂາດໃຫ້ໄດ້ 20% ຂຶ້ນໄປ. ກອງປະຊຸມປຶກສາຫາລືກ່ຽວກັບວຽກແຮງງານ ແລະ ສະຫວັດດີການສັງຄົມລະຫວ່າງນະຄອນຫຼວງວຽງຈັນ ແລະ ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຈັດຂຶ້ນໃນວັນທີ 28 ມັງກອນ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ. ໃນກອງປະຊຸມ, ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ໄດ້ຜ່ານບົດລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານແຮງງານ ແລະ ສະຫວັດດີການສັງຄົມວ່າ ໃນໄລຍະຜ່ານມາ, ພະແນກແຮງງານ ແລະ ສະຫວັດດີການສັງຄົມ ສາມາດຈັດຕັ້ງປະຕິບັດບັນດາ 17 ຄາດໝາຍ ບັນລຸເກີນແຜນ, ແຕ່ກໍຍັງມີບາງຄາດໝາຍທີ່ຍັງບໍ່ບັນລຸ, ເປັນຕົ້ນການຈັດຕັ້ງປະຕິບັດການຂະຫຍາຍອັດຕາປົກຄຸມປະກັນສັງຄົມ, ເນື່ອງຈາກການວາງຄາດໝາຍຂອງຂັ້ນສູນກາງໃຫ້ທ້ອງຖິ່ນສູງເກີນກວ່າທີ່ພວກເຮົາຈະຈັດຕັ້ງປະຕິບັດໃຫ້ບັນລຸໄດ້ ແລະ ຕິດພັນກັບການໃຫ້ບໍລິການສຸຂະພາບໃນເວລາຜູ້ປະກັນຕົນໄປໃຊ້ບໍລິການ ບໍ່ສາມາດຕອບສະໜອງໄດ້ດີເທົ່າທີ່ຄວນ. ການພັດທະນາສີມືແຮງງານ, ການຄຸ້ມຄອງແຮງງານ ແລະ ການຈັດຫາງານ ເຖິງແມ່ນຈະເຮັດໄດ້ດີ, ແຕ່ກໍຍັງມີບາງບັນຫາທີ່ເປັນສິ່ງທ້າທາຍຕໍ່ການຈັດຕັ້ງປະຕິບັດວຽກງານແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ. ດັ່ງນັ້ນ, ຂ້າພະເຈົ້າຕາງໜ້າໃຫ້ຄະນະພັກ, ຄະນະພະແນກ ຂໍສະເໜີມີຄຳເຫັນແລກປ່ຽນຫົກວຽກ ເພື່ອໃຫ້ບັນດາທ່ານຄົ້ນຄວ້າປຶກສາຫາລືແກ້ໄຂແຕ່ລະບັນຫາຄື: ໜຶ່ງ, ວຽກແຮງງານ, ສອງ, ວຽກສັງຄົມສັງເຄາະ, ສາມ, ວຽກບໍລິຫານ, ຈັດຕັ້ງ ແລະ ກວດກາ, ສີ່, ວຽກນະໂຍບາຍ, ຫ້າ, ວຽກປະກັນສັງຄົມ, ຫົກ, ວຽກສູນພັດທະນາສີມືແຮງງານ. ໂອກາດນີ້ ທ່ານເຈົ້າຄອງນະຄອນຫຼວງວຽງຈັນໄດ້ມີຄຳເຫັນແປດຂໍ້ຫຼັກຕໍ່ການຄົ້ນຄວ້າປຶກສາຫາລື ໄດ້ແກ່ ໜຶ່ງ ສະເໜີໃຫ້ແບ່ງຂັ້ນຄຸ້ມຄອງການລະອຽດຕື່ມແຕ່ລະວຽກລະຫວ່າງສູນກາງ ແລະ ທ້ອງຖິ່ນ ເປັນຕົ້ນ ຂັ້ນໃດກະຊວງແຮງງານເປັນຜູ້ຄຸ້ມຄອງ ແລະ ຂັ້ນໃດພະແນກແຮງງານນະຄອນຫຼວງວຽງຈັນເປັນຜູ້ຄຸ້ມຄອງ. ສອງ ຢາກໃຫ້ທາງກະຊວງແຮງງານ ແລະ ພະແນກແຮງງານນະຄອນຫຼວງວຽງຈັນ ສາມາດເຂົ້າເຖິງແຫຼ່ງຂໍ້ມູນກັນໄດ້ ເພື່ອຫຼີກລ່ຽງຊ່ອງວ່າງໃນການປອມແປງບັດແຮງງານ, ຫຼີກລ່ຽງການນຳເຂົ້າແຮງງານບໍ່ຖືກຕ້ອງຂອງບໍລິສັດ. ສາມ ສະເໜີສ້າງຕັ້ງສູນສົງເຄາະ ເປັນສູນໜຶ່ງທີ່ມີຕຳແໜ່ງບໍລິຫານເທົ່າກັບຫົວໜ້າຂະແໜງ ແຕ່ຂຶ້ນກັບພະແນກແຮງງານນະຄອນຫຼວງວຽງຈັນ ເພື່ອເປັນການບໍລິຫານຄົນເຈັບຢູ່ກັບທີ່ເລີຍ. ແຕ່ໃນນີ້ຢາກໃຫ້ມີບຸກຄະລາກອນພຽງພໍ, ງົບປະມານພຽງພໍ, ອຸປະກອນພຽງພໍ, ພາຫະນະຮັບໃຊ້ທີ່ຈຳເປັນ, ແຕ່ຂໍໃຫ້ທາງກະຊວງແຮງງານຊ່ວຍຄົ້ນຄວ້າການສ້າງຕັ້ງສູນສົງເຄາະໃຫ້ເປັນຮູບປະທຳຕົວຈິງ ແລະ ຊ່ວຍເຫຼືອທາງງົບປະມານຕື່ມອີກ. ໄລຍະຜ່ານມາ ນະຄອນຫຼວງວຽງຈັນກໍໄດ້ຮັບຜິດຊອບໝົດ. ສີ່ ການຕິດຕາມກວດກາການຄຸ້ມຄອງແຮງງານ, ແຮງງານຕ່າງປະເທດຢູ່ນະຄອນຫຼວງວຽງຈັນ ຍັງບໍ່ທັນເອົາໃຈໃສ່ຄຸ້ມຄອງຢ່າງເຂັ້ມງວດ. ຜູ້ໃຊ້ແຮງງານຈຳນວນໜຶ່ງຍັງບໍ່ປະຕິບັດຕາມລະບຽບກົດໝາຍ, ເຮັດໃຫ້ມີຊ່ອງວ່າງຫຼາຍດ້ານເກີດຂຶ້ນ. ຢາກໃຫ້ກະຊວງແຮງງານກັບຂະແໜງການກ່ຽວຂ້ອງຂັ້ນນະຄອນຫຼວງວຽງຈັນ ລົງກວດກາບັນດາຫົວໜ່ວຍຕົວຈິງ. ຫ້າ ຢາກໃຫ້ກະຊວງຊ່ວຍປັບປຸງລະບົບການຮຽນວິຊາຊີບໃຫ້ຕິດພັນກັບຕະຫຼາດແຮງງານຕົວຈິງຕື່ມ, ຕາມການສະເໜີຂອງສູນພັດທະນາສີມືແຮງງານນະຄອນຫຼວງວຽງຈັນ. ຫົກ ສ້າງຄວາມເຂັ້ມແຂງໃຫ້ແກ່ອົງການຈັດຕັ້ງສາມຝ່າຍ ຄື ພະນັກງານແຮງງານ, ສະຫະພັນກຳມະບານນະຄອນຫຼວງ, ສະພາອຸດສາຫະກຳ ແລະ ການຄ້າ, ປ້ອງກັນຄວາມສະຫງົບ, ເຊິ່ງມີສີ່ພາກສ່ວນນີ້ຕ້ອງເຄື່ອນໄຫວຢ່າງກົມກຽວຂຶ້ນຕື່ມ, ຕ້ອງມີກົນໄກການປະສານງານທີ່ດີ. ເຈັດ ເພີ່ມທະວີກົນໄກການປະສານງານໃຫ້ມີລັກສະນະກົມກຽວ ແລະ ຮັດແໜ້ນຂຶ້ນກວ່າເກົ່າ, ໂດຍສະເພາະການປະສານສົມທົບກັບບັນດາກົມຕ່າງໆທີ່ກ່ຽວຂ້ອງຂອງກະຊວງແຮງງານ ແລະ ສະຫວັດດີການສັງຄົມ, ບັນດາພະແນກການຂັ້ນນະຄອນຫຼວງທີ່ກ່ຽວຂ້ອງ ແລະ ບັນດາເມືອງ ເພື່ອຜົນປະໂຫຍດສູງສຸດຂອງສ່ວນລວມ, ຫຼີກເວັ້ນແທ້ໆບັນຫາຜົນປະໂຫຍດສ່ວນບຸກຄົນ, ການສ້າງກຸ່ມກ້ອນອັນຈະສ້າງຄວາມເຂົ້າໃຈຜິດ, ຄວາມຂັດແຍ່ງ ແລະ ເກີດການລະແວງກັນເອງ, ເຊິ່ງຈະພາໃຫ້ແຕກຄວາມສາມັກຄີ, ເຮັດໃຫ້ການຈັດຕັ້ງອ່ອນແອ ແລະ ມີຫາງສຽງຈົ່ມວ່າຈາກສັງຄົມ. ແປດ ສູ້ຊົນຍາດເອົາການຊ່ວຍເຫຼືອເພື່ອມາຊ່ວຍສົງເຄາະໃຫ້ແກ່ຜູ້ປະສົບກັບໄພພິບັດ ແລະ ຜູ້ດ້ອຍໂອກາດໃນສັງຄົມໃຫ້ນັບມື້ນັບຫຼາຍຂຶ້ນ ແລະ ທັນກັບສະພາບການທີ່ເກີດຂຶ້ນ. ພ້ອມກັນນັ້ນ, ກໍໃຫ້ບັນດາຄະນະກຳມະການທີ່ຕິດພັນກັບວຽກງານສັງຄົມສົງເຄາະ, ຄຸ້ມຄອງໄພພິບັດແຕ່ລະຂັ້ນ ໃຫ້ມີການເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຢ່າງແຂງແຮງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫໍປະຊຸມໃຫຍ່ຂອງແຂວງ, ໂດຍການເປັນປະທານຂອງທ່ານ ເພັງນິລັນ ຄຳພັນເພັງ, ປະທານສະພາປະຊາຊົນແຂວງໄຊຍະບູລີ, ທັງເປັນສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7 ແຂວງໄຊຍະບູລີ, ພົນໂທ ສຸວອນ ເລືອງບຸນມີ, ອະດີດກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ມີບັນດາສະມາຊິກສະພາປະຊາຊົນແຂວງ, ປະທານ, ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຮັບຟັງການເຜີຍແຜ່ມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 2021 ຫາ 2025 ແລະ ປະຈຳປີ 2025, ສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024, ການດັດແກ້ງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026. ຮັບຟັງການເຜີຍແຜ່ມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງຜົນການຈັດຕັ້ງປະຕິບັດແຜນວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດຂອງລັດຖະບານໄລຍະປີ 2021 ຫາ 2025 ແລະ ທິດທາງໃນຕໍ່ໜ້າ. ຮັບຟັງການເຜີຍແຜ່ມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງຜົນການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດສອບແຫ່ງລັດ. ຮັບຟັງການເຜີຍແຜ່ມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງຜົນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນໃນ 5 ປີ 2021 ຫາ 2025 ແລະ ທິດທາງແຜນການໃນຕໍ່ໜ້າ. ຮັບຟັງການເຜີຍແຜ່ມະຕິສະພາແຫ່ງຊາດ ວ່າດ້ວຍການຮັບຮອງເອົາການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ປະຈຳປີ 2026 ຂອງສານປະຊາຊົນສູງສຸດ, ຮັບຟັງການເຜີຍແຜ່ມະຕິສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ວຽກງານຈຸດສຸມຮອດກອງປະຊຸມປະຖົມມະເລິກຂອງສະພາແຫ່ງຊາດຊຸດທີ 10, ແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ປະຈຳປີ 2026 ຂອງສະພາແຫ່ງຊາດຊຸດທີ 10, ຮັບຟັງການເຜີຍແຜ່ມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງຜົນການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດກາແຫ່ງລັດ, ຮັບຟັງການເຜີຍແຜ່ມະຕິກອງປະຊຸມສະພາປະຊາຊົນແຂວງ ວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ຂອງສະພາປະຊາຊົນແຂວງຊຸດທີ 4 ແລະ ວຽກງານຈຸດສຸມຮອດຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຊຸດທີ 5. ຮັບຟັງການເຜີຍແຜ່ມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ປະຈຳປີ 2025 ແລະ ແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ປະຈຳປີ 2026 ຂອງອົງການໄອຍະການປະຊາຊົນສູງສຸດ. ຈາກນັ້ນ, ບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 7 ແຂວງໄຊຍະບູລີ ພ້ອມກ່າວລາໜ້າທີ່ ເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງໄຊຍະບູລີຊຸດທີ 4 ໄດ້ໄຂຂຶ້ນຢ່າງເປັນທາງການ ໃນວັນທີ 29 ຫາ 30 ທັນວາ 2025 ທີ່ຫໍປະຊຸມໃຫຍ່ຂອງແຂວງໄຊຍະບູລີ, ພາຍໃຕ້ການເປັນປະທານຂອງທ່ານ ເພັງນິລັນ ຄຳພັນເພັງ ປະທານສະພາປະຊາຊົນແຂວງໄຊຍະບູລີ. ເຊິ່ງກອງປະຊຸມໄດ້ຄົ້ນຄວ້າພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງແຂວງ ກໍຄືກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານຂອງອົງການປົກຄອງແຂວງກ່ຽວກັບຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດຂອງແຂວງ 5 ປີ ຄັ້ງທີ 7 2021 ຫາ 2025, ສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດຂອງແຂວງປະຈຳປີ 2024, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປະຈຳປີ 2025 ແລະ ທິດທາງແຜນການປີ 2026, ຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດຂອງແຂວງໄຊຍະບູລີ 5 ປີ ຄັ້ງທີ 7 ໄປ. ກອງປະຊຸມຈັດຂຶ້ນໃນທ້າຍອາທິດຜ່ານມາ ໂດຍການເປັນປະທານຂອງສະຫາຍນາງ ລີຈັນ ສີສຸທຳ ປະທານສະຫະພັນແມ່ຍິງແຂວງອຸດົມໄຊ, ມີບັນດາຄະນະບໍລິຫານງານສະຫະພັນແມ່ຍິງແຂວງ, ປະທານສະຫະພັນແມ່ຍິງເມືອງ, ຕາງໜ້າອົງການຈັດຕັ້ງມະຫາຊົນຂັ້ນແຂວງ ຕະຫຼອດຮອດປະທານສະຫະພັນແມ່ຍິງໜ່ວຍອ້ອມຂ້າງແຂວງເຂົ້າຮ່ວມ. ກອງປະຊຸມເພື່ອສະຫຼຸບຕີລາຄາຄືນຜົນການເຄື່ອນໄຫວຈັດຕັ້ງປະຕິບັດວຽກງານຮອບດ້ານຂອງຄະນະບໍລິຫານງານສະຫະພັນແມ່ຍິງແຂວງໃນໄລຍະ 1 ປີຜ່ານມາ, ເປັນຕົ້ນແມ່ນການຈັດຕັ້ງປະຕິບັດແຜນພັດທະນາ, ຂະບວນການແຂ່ງຂັນ 3 ດີ, ກອງທຶນຮ່ວມນ້ຳໃຈ ແລະ ກອງທຶນພັດທະນາ, ໂດຍຍົກໃຫ້ເຫັນດ້ານດີ, ຜົນງານ, ດ້ານອ່ອນ, ຂໍ້ຄົງຄ້າງທີ່ຈະຕ້ອງໄດ້ເອົາໃຈໃສ່ສືບຕໍ່ປັບປຸງແກ້ໄຂໃນຕໍ່ໜ້າ, ພ້ອມທັງກຳນົດທິດທາງແຜນການເຄື່ອນໄຫວໃນປີ 2026. ນອກນັ້ນ, ກອງປະຊຸມຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບສະບັບປັບປຸງ ແລະ ຂໍ້ຕົກລົງວ່າດ້ວຍສິດໜ້າທີ່ຂອງຄະນະບໍລິຫານງານສະຫະພັນແມ່ຍິງແຂວງສະໄໝທີ 10 ພ້ອມທັງເປີດໂອກາດໃຫ້ທຸກພາກສ່ວນມີຄຳຄິດຄຳເຫັນ ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ຕໍ່ກັບບັນດາໜ້າວຽກຕ່າງໆທີ່ໄດ້ສະຫຼຸບ ແລະ ລາຍງານ ເພື່ອແນໃສ່ເຮັດໃຫ້ການເຄື່ອນໄຫວຈັດຕັ້ງປະຕິບັດວຽກງານຮອບດ້ານຂອງສະຫະພັນແມ່ຍິງແຂວງມີປະສິດທິພາບ ແລະ ໄດ້ຮັບຜົນສຳເລັດຕາມລະດັບຄາດໝາຍທີ່ກຳນົດໄວ້.